ສະບາຍດີທຸກຄົນເນາະ, ມື້ນີ້ພົບກັບ ດີເຄ ນຳໂນໜຶ່ງເນາະ. ມື້ນີ້ເປັນມື້ທີ 14 ເນາະ, ເຊິ່ງວ່ານຳຈະເທຣດ EP 2 ເນາະ. ກະນຳເທຣດຕອນນີ້ກໍປະມານເດິກ ເດິກໜ້ອຍໜຶ່ງເນາະທຸກຄົນ, ກະຊິເທຣດປິດຈອບເນາະ ດ້ວຍງົບ 100 ຫຼຽນເນາະທຸກຄົນເນາະ. ທີ່ວ່າຫຼາຍຄົນຖາມກັນເຂົ້າມານະວ່າ ໂອເຄເນາະ ມີງົບ 100 ຫຼຽນນີ້ເນາະ ເຮົາຊິເອົາກຳໄລປະມານເທົ່າໃດເນາະ. ສຳລັບນຳເນາະ ນຳແນະນຳບໍ່ເກີນ 10 ເປີເຊັນເນາະ, ໂດຍສ່ວນຕົວແມ່ນປະມານ 1 ຫາ 3 ເປີເຊັນເນາະທຸກຄົນເນາະ. ແຕ່ວ່າມື້ນີ້ຊິມາເທຣດໃຫ້ເບິ່ງເນາະ, ອິນດິເຄເຕີທີ່ຈະໃຊ້ກໍຈະເປັນໃນສ່ວນຂອງວິນລຽມເປີເຊັນ R ນະທຸກຄົນເນາະ. ການບໍລິຫານເງິນກໍຊິເປັນບໍລິຫານຕາມພອດເນາະ, ຕາມພອດຊັ້ນຊະເນາະ. ຖ້າວ່າໃຜບໍ່ເຂົ້າໃຈເນາະ ເລື່ອງການບໍລິຫານທຶນ ກໍຄອມເມັນກັນເຂົ້າມາເນາະ, ດຽວມື້ໜ້າຈະສອນໃຫ້ເບິ່ງວ່າພອດເທົ່າໃດຄວນບໍລິຫານແບບໃດເນາະ. ກ່ອນອື່ນກໍຄລິບນີ້ກໍເປັນແນວທາງໃນການສຶກສາ ການໃຫ້ຄວາມຮູ້ເນາະ, ບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ໃຜມາເທຣດ ແລ້ວກະມາລົງທຶນອີ່ຫຍັງຕ່າງໆເນາະທຸກຄົນເນາະ. ຄລິບນີ້ເປັນ ແລ້ວກະຊ່ອງນຳກໍເປັນການເຜີຍແຜ່ຄວາມຮູ້ເນາະ ເລື່ອງການເທຣດ ເລື່ອງຄຣິບໂຕ ເລື່ອງອື່ນໆເນາະ, ມີຄົບເລີຍເນາະ ຊະເນາະ. ແຕ່ວ່າສະນັ້ນເນາະ ໃນເນື້ອຫາຂອງມື້ນີ້ກໍຊິເປັນໃນສ່ວນຂອງມີແນວຮັບແນວຕ້ານເນາະ, ມີແນວຮັບແນວຕ້ານ ແລ້ວກໍໃນສ່ວນຂອງວິນລຽມເປີເຊັນ R ເນາະທຸກຄົນເນາະ. ເຮົາມາເບິ່ງເນາະ ເຮົາມາເບິ່ງທີ່ວ່າ ທີ່ຈິງແນວນຳກໍເທຣດຕະຫຼອດເນາະ, ແຕ່ວ່າເຫດຜົນທີ່ວ່ານຳບາຍຂຶ້ນເນາະທຸກຄົນເນາະ ສັງເກດເນາະ ເພາະວ່າມັນຍັງມີຫ່າງໄກເຕີບເນາະ ທີ່ວ່າຈະຂຶ້ນເນາະ. ແຕ່ວ່າອໍເດີນີ້ກໍມີໂອກາດທີ່ຈະໄຫຼລົງເນາະ, ຖ້າວ່າມັນລາກຂຶ້ນໄປຕ່ຳກັບແນວຕ້ານເນາະ ກໍມີໂອກາດທີ່ວ່າຈະໄຫຼລົງມາເນາະທຸກຄົນເນາະ, ເພາະວ່າມັນຂຶ້ນແຮງເນາະ ແລ້ວກໍຢູ່ໆໄປຊົນແນວຕ້ານເນາະ, ແນວຕ້ານທີ່ວ່າໃຫຍ່ເລີຍແຫຼະເນາະ, ໄປຊົນ ນະ ຈຸດໆນັ້ນເນາະ ກໍມີໂອກາດໄຫຼລົງ ສະຫຼຸບເສຍເນາະ. ເນາະ ແນ່ນອນເນາະທຸກຄົນເນາະ, ຖ້າຫາກເຮົາຮູ້ແນວຮັບແນວຕ້ານເນາະ ແລ້ວກໍຮູ້ການນຳໃຊ້ພື້ນຖານອິນດິເຄເຕີຫຍັງຕ່າງໆເນາະ, ຮູ້ຈັກໃຊ້ເຄື່ອງມືເນາະ, ແນ່ນອນເນາະ ຖ້າວ່າເຮົາມີພື້ນຖານສິ່ງເຫຼົ່ານີ້ ເຮົາມີໂອກາດທີ່ຈະຫາກຳໄລໃນຕະຫຼາດໄດ້ເນາະ. ຄືນຳບອກໂດຍຕະຫຼອດວ່າການເທຣດຈະໃຫ້ແບບເທຣດຈົນຊື້ແລມໂບເລີຍເນາະ ໃນໄລຍະສັ້ນໆມັນເປັນໄປບໍ່ໄດ້ເນາະ, ແຕ່ວ່າຄ່ອຍໆເທຣດເນາະ, ເທຣດເນີ້ຍ ຄ່ອຍໆເທຣດ ຄ່ອຍໆເກັບກຳໄລ ຄ່ອຍໆສະສົມທຶນເນາະ, ມັນຈະພໍເນາະ, ພໍໃຫ້ເຮົາໄດ້ຢູ່ໄດ້ກິນໄດ້ໃຊ້ຊີວິດເນາະ, ແລ້ວກະໄດ້ເນາະ ໄດ້ເນາະ ແບບປີໜຶ່ງແບບໝື່ນສອງໝື່ນຫຼຽນນີ້ກະມີໂອກາດເນາະ, ຖ້າຜູ້ໃດທີ່ມີຄວາມຮູ້ ແລ້ວກະມີຕົ້ນທຶນແດ່ເນາະ ກະເປັນໄປໄດ້ເນາະທຸກຄົນເນາະ. ແຕ່ທັງນີ້ທັງນັ້ນກໍຂຶ້ນກັບແຕ່ລະຄົນສຶກສາເນາະ, ສັງເກດເນາະທຸກຄົນເນາະ, ເວລາມັນໄຫຼເນາະ ເວລາມັນໄຫຼລົງມາບໍ່ຮອດຫັ້ນນະເນາະ, ເຮົາເຊລເນາະ ມັນກໍຈະມີໂອກາດຊ່ອງວ່າງເນາະ ຈາກມາຫາແນວຮັບເນາະ ໜ້ອຍໜຶ່ງມັນກໍມີໂອກາດທຳກຳໄລເນາະ. ຕອນນີ້ນຳທຳກຳໄລໄດ້ຢູ່ປະມານ ເພາະວ່າ 100 ເນາະ 10 ເປີເຊັນຂອງ 100 ກໍຄື 10 ຫຼຽນແມ່ນບໍ່ເນາະ, 7 ຫຼຽນກໍໄດ້ປະມານ 7 ເປີເຊັນນະທຸກຄົນເນາະ. ທີ່ຈິງກໍໜ້າຈະໂອເຄແລ້ວແຫຼະເນາະ, ແຕ່ວ່ານຳເຫັນຕະຫຼາດມັນຍັງງາມເນາະ, ຍັງຢູ່ໂຊນແນວຮັບແນວຕ້ານໄດ້ຢູ່ເນາະ, ກະຍັງສາມາດທຳກຳໄລໄດ້ອີກຈັກ ເຂົ້າຈັກອໍເດີ ສອງອໍເດີຊັ້ນເນາະທຸກຄົນເນາະ. ເນາະ ແລ້ວກະມື້ນີ້ນຳກໍຈະຖອນກຳໄລທີ່ວ່ານຳໄດ້ຖອນອອກໄປເນາະທຸກຄົນເນາະ, ນຳຈະຖອນອອກໄປເນາະທຸກຄົນເນາະ. ຖ້າວ່າໄດ້ກຳໄລມື້ນີ້ເທົ່າໃດ ນຳກໍຈະຖອນເນາະ. ນຳເປັນຄົນໜຶ່ງທີ່ວ່າຈະບໍ່ສະສົມກຳໄລເນາະ, ບໍ່ສະສົມກຳໄລກໍຄືທຶນເທົ່າໃດເນາະ, ແຕ່ວ່ານຳຈະໃຊ້ທຶນທີ່ເອົາຫຼາຍໜ້ອຍໜຶ່ງເນາະ, ຄືທຸກຄົນສັງເກດເຫັນເນາະ, ແລ້ວກໍຄ່ອຍໆເກັບກຳໄລ ໄດ້ກຳໄລແລ້ວກໍຖອນ ໄດ້ກຳໄລແລ້ວກໍຖອນເນາະ. ສົມມຸດວ່າມື້ໜຶ່ງເທຣດສາມຮອບ ກໍຮອບສຸດທ້າຍກໍຖອນເນາະ, ແຕ່ວ່າຖ້າວ່າໂອເຄ ໄດ້ເທຣດຮອບດຽວ ກໍຮອບນັ້ນກໍຖອນອອກໄປເລີຍເນາະທຸກຄົນເນາະ. ສ່ວນຫຼາຍນຳຊິເປັນແບບນັ້ນເນາະ. ທຸກຄົນສັງເກດເນາະ ວິທີການເທຣດເນາະ ແລ້ວກະການນຳໃຊ້ອິນດິເຄເຕີເນາະ, ທຸກຄົນສັງເກດວ່າເປັນຫຍັງນຳເຖິງເຂົ້າບາຍ ເປັນຫຍັງນຳເຖິງເຂົ້າເຊລ ຫຍັງຕ່າງໆເນາະທຸກຄົນເນາະ. ອັນນີ້ກະຈະໃຫ້ທຸກຄົນໄດ້ເຫັນເນາະວ່າ ໂອກາດທີ່ຈະເປັນແບບໃດເນາະ, ໂອກາດທີ່ຈະທຳກຳໄລໄດ້ມັນດີສ່ຳໃດເນາະທຸກຄົນເນາະ. ເນາະ ໂອເຄເນາະ, ຊື້ອີກໜຶ່ງຮອບເນາະທຸກຄົນເນາະ, ຊື້ອີກໜຶ່ງຮອບ. ເຮົາມາເບິ່ງເນາະ, ຖ້າມັນເສຍເຮົາກໍປັບເງິນຂຶ້ນເນາະທຸກຄົນເນາະ, ແຕ່ວ່າເນື່ອງຈາກຕະຫຼາດເນາະ ສັງເກດເນາະ ມັນກໍມີໂອກາດທີ່ຈະກັບໂຕເນາະ, ແຕ່ວ່າຖ້າມັນລົງມາຕ່ຳແນວຕ້ານແບບນີ້ ມັນມີໂອກາດຈະຜັກດັນຂຶ້ນເນາະ. ສັງເກດເນາະ ເວລາມັນລົງມາຕ່ຳເນາະ, ແຕ່ກໍເບິ່ງວ່າມັນຈະຢື້ໄດ້ບໍ່ເນາະ, ເພາະວ່າອາການແຮງຊື້ບໍ່ຄ່ອຍແຮງປານໃດເນາະ, ເພາະວ່າມັນລົງມາຕ່ຳ ແລ້ວກໍສັງເກດອິນດິເຄເຕີກໍຄ່ອນຂ້າງດັນລົງມາເນາະ. ໂອ້ ບໍ່ໄດ້ເນາະ ການປັບເງິນເນາະ ສ່ວນຫຼາຍນຳກະຈະບໍລິຫານທຶນເນາະ ບໍລິຫານທຶນ ແລ້ວກະໂປຣຟິດເຮົາຕັ້ງໄວ້ເທົ່າໃດ ເຮົາກະຄວນຈະຍຶດຢູ່ປະມານນັ້ນເນາະທຸກຄົນເນາະ. ບໍ່ຄວນໂລບເກີນໄປເນາະທຸກຄົນເນາະ ເພາະວ່າບາງຄົນເນີ້ຍ ງົບ 5 ຫຼຽນ ເທຣດຮອດ 20 ຫຼຽນແບບນີ້ ແຕ່ວ່າບໍ່ເສົາ ສຸດທ້າຍເສຍເບິດຈັ່ງຊີ້ ຍ້ອນວ່າໝັ້ນໃຈ ແລ້ວກະໄປຂໍອໍເດີໃຫຍ່ໄປ ໃຫຍ່ໄປ ແລ້ວກະບັງເອີນວ່າໄປປະຈົບກັບຕະຫຼາດທີ່ເຮົາບໍ່ເຂົ້າໃຈເນາະທຸກຄົນເນາະ. ອໍເດີນີ້ເນາະ ກະນຳກະເຂົ້າອໍເດີບາຍຂຶ້ນໄປເນາະ ສັງເກດເນາະ ມັນຈະມາຕຳແນວຮັບທີ່ນຳຕີໄວ້ເນາະ ແລ້ວກະບວກກັບອິນດິເຄເຕີຢູ່ລົບ 100 ພໍດີເນາະ ວິລຽມເປີເຊັນ R ເຊິ່ງວ່າຫຼາຍຄົນຈະເຫັນເນາະວ່າ ຖ້າວ່າມັນຢູ່ໃນຈຸດຕ່ຳສຸດເນາະ ຫຼືວ່າຈຸດກັບໂຕຂອງຕະຫຼາດ ກະບວກກັບມາເຈີແນວຮັບ ຊິກໍເປັນອໍເດີທີ່ວ່າໝັ້ນໃຈໄດ້ເນາະ ສຳລັບທີ່ວ່ານຳສຶກສາມາເນາະ. ທັງນີ້ທັງນັ້ນກະ ການຕັດສິນໃຈການຈະເຂົ້າອໍເດີໃນນັ້ນເນາະ ມັນກໍອາໄສປັດໄຈຫຼາຍໆຢ່າງເດີທຸກຄົນເດີເນາະ. ໂອເຄ ທຸກຄົນເນາະ ກະທຳກຳໄລໄປເນາະ ໄດ້ຢູ່ 14 ເປີເຊັນເນາະ ໄດ້ຢູ່ 14 ເປີເຊັນ ແຕ່ວ່າສຳລັບນຳເນາະ ສ່ຳນີ້ກະພຽງພໍໃຈລະເນາະ ກະບໍ່ໄປຕໍ່ເນາະທຸກຄົນເນາະ. ການເທຣດກະມີໄດ້ມີເສຍຄືທຸກຄົນເຫັນນັ້ນແຫຼະເນາະ. ແລ້ວກະໂຕນັ້ນກໍຈະເປັນອໍເດີທີ່ນຳເທຣດມື້ເຊົ້າເນາະ ທີ່ວ່າໄດ້ລົງໄປ EP 1 ເນາະ. ໂຕນີ້ກໍຈະເປັນ EP 2 ເນາະ ກໍຈະລົງໄປເມື່ອວານເນາະ ອັນນີ້ກໍຈະລົງມື້ນີ້ເນາະທຸກຄົນເນາະ. ຊັ້ນກໍນຳໄດ້ກຳໄລອີກຮອບຄ່ຳອີກ 14 ຈຸດປາຍຫຼຽນເນາະ. ດຽວກຳໄລມື້ລວມທັງໝົດ ໝົດມື້ນີ້ 128 ຫຼຽນເນາະ. ມື້ເຊົ້າກຳໄລໄປປະມານ 10 ເປີເຊັນເນາະ 10 ນິດໜຶ່ງເນາະທຸກຄົນເນາະ. ອັນນີ້ກະນຳກະມີຫຼຽນຢູ່ໜ້ອຍໜຶ່ງເນາະ ກະຊິຖອນອອກເນາະ ມື້ນີ້ທຳກຳໄລໄດ້ກະຖອນອອກເນາະ ຖອນອອກເນາະ. ນຳຈະຖອນໃນກຸ່ມທີ່ວ່າຄົນ ຫຼືວ່າໃນເຂົາເຈົ້າຮັບຊື້ເນາະ ຮັບຊື້ເນາະ. ໂຕນີ້ຕ້ອງເບິ່ງດີໆເນາະ ລະວັງມິດສາຊີບເນາະທຸກຄົນເນາະ. ຕ້ອງຈະຊື້ຈະຂາຍກໍຕ້ອງຊື້ຂາຍກັບຄົນ ບຸກຄົນ ຫຼືວ່າຮ້ານທີ່ເຂົາເຈົ້າຊື້ທີ່ວ່າໜ້າເຊື່ອຖືແດ່ເນາະ ຫຼືວ່າຢ່າງເຊັ່ນ Binance ບໍ ກໍເລືອກຮ້ານທີ່ວ່າມັນມີເຄຣດິດດີໆເນາະ. ອັນນີ້ກໍຄືແບບເຂົາເຈົ້າຮັບຊື້ ເຂົາເຈົ້າຊື້ເນາະ ນຳກໍຂາຍໃຫ້ເນາະ. 128 ຫຼຽນເນາະ. ຫ້ອງໂຕເທິງສຸດຈະເປັນລະຫັດທຸລະກຳເດີ ໂຕນີ້ເປັນລະຫັດທີ່ທຸກຄົນຕັ້ງຫັ້ນແຫຼະ. ໂຕນີ້ຈະເປັນ 2FA ເນາະ ຫ້ອງສຸດທ້າຍກໍໄປເນາະ. ເນາະ ກະສຳເລັດເນາະ ຖອນໄວເນາະ. ໂຕນີ້ຈະເປັນບິນຖອນ ເຮົາກະເອົາບິນໂຕນີ້ແຄັບສົ່ງໃຫ້ເຂົາເນາະ. ແລ້ວກະເອົາຄິດວ່າເງິນກີບສົ່ງໃຫ້ເຂົາເນາະ ເຂົາກໍຈະແລກຕາມເຣດ Binance ໃຫ້ເຮົາເນາະ ວ່າແບບອາດຈະມີຖືກກວ່າ Binance ໜ້ອຍໜຶ່ງເນາະ ເພາະວ່າກະເຂົາເຈົ້າອຳນວຍຄວາມສະດວກໃຫ້ເຮົາເນາະ. ກະຊິປະມານນັ້ນເດີທຸກຄົນເດີ.